ກັບລາວໄປເຊີໄພແມ່ຢູ່ເຮືອນກັນ. ສະບາຍດີທຸກຄົນ, ນ້ອງຝົນກັບມາແລ້ວ. ມື້ນີ້ເປັນມື້ທີ່ລໍຖ້າຄອງຄອຍ ຫຼັງຈາກທີ່ວ່າມາຮຽນເທີມນີ້ຢູ່ຫວຽດນາມໄດ້ 6 ເດືອນ. ບາດນີ້ກໍຮອດເວລາໄດ້ກັບບ້ານກັນແລ້ວ. ແລະກະການເດີນທາງຂອງຝົນມື້ນີ້ຕື່ນເຕັ້ນກໍຍ້ອນວ່າຊິໄປເຊີໄພແມ່. ແຕ່ລະເທື່ອທີ່ກັບບ້ານນີ້ເຊີໄພລາວຕະຫຼອດ. ເທື່ອນີ້ກໍຄືເກົ່າຕາມເດີມ. ມື້ກັບແທ້ຂອງເຮົາແມ່ນວັນທີ 18 ແຕ່ວ່າຝົນບອກແມ່ຝົນຜູ້ດຽວວ່າຝົນກັບວັນທີ 20. ບັນຍາກາດທີ່ຝົນຖ່າຍຕອນນີ້ມາໃຫ້ທຸກຄົນໄດ້ເບິ່ງນີ້ກໍເປັນບັນຍາກາດໃນລົດທີ່ວ່າຝົນຂຶ້ນມາ. ລົດທີ່ຈຸຝົນມານີ້ເປັນລົດທີ່ໂຮງຮຽນຈຸຝົນເໝົາເບິດຄັນເລີຍ. ການວາງເຄື່ອງວາງຂອງອີ່ຫຍັງກະຊິຫຼາຍໆ ຮົກໆແດ່ ເພາະວ່າເຄື່ອງໂຄດຫຼາຍເລີຍ. ຄົນໜຶ່ງນີ້ລະດັບສາມຫາສີ່ແກັດຂຶ້ນ. ບ່ອນໄວ້ເຄື່ອງຢູ່ກ້ອງລົດກະຈົນວ່າບໍ່ພໍ. ຈຸອ້າຍໂຊເຟີເພິ່ນກະຈົນວ່າໄດ້ເອົາເຄື່ອງຈຸຝົນນີ້ເອົາມາລຽງກັນໄວ້ບ່ອນທາງຍ່າງ. ເຄື່ອງຜູ້ໃດຖືກເລກກະຊິຖືກຢຽບຍ່າງໄປຍ່າງມາ. ຝົນນີ້ບໍ່ຮູ້ເລີຍວ່າແກັດຂອງຝົນ ແກັດເຄື່ອງອີ່ຫຍັງຕ່າງໆຂອງຝົນນີ້ໄປຢູ່ແຈໃດຢູ່ໃສບໍ່ຮູ້ເລີຍ. ຖ້າໄປລຸ້ນເອົາຕອນກັບຮອດບາດດຽວເລີຍວ່າເຄື່ອງຈະເປັນຈັ່ງໃດ. ແຕ່ວ່າລົດຄັນນີ້ທີ່ໂຮງຮຽນຈຸຝົນຈອງມານີ້ ຮູ້ສຶກວ່າເພິ່ນບໍລິການດີ. ຕອນເພິ່ນມາຮັບນີ້ ເພິ່ນກໍມາແບບຕົງເວລາ, ແຖມຂຶ້ນລົດມາເພິ່ນກໍຍັງມີເຂົ້າມີອາຫານເຊົ້າໄວ້ໃຫ້ເຮົາກິນອີກ. ນີ້ກໍເປັນເຂົ້າເຊົ້າທີ່ເພິ່ນຢາຍມາໃຫ້ເຮົາເນາະ, ເປັນໂຊຍຂອງຫວຽດນາມ. ທາງໃນກໍຊິເປັນເຂົ້າໜຽວທີ່ເພິ່ນເອົາໄປໜຶ້ງກັບຂີ້ໝິ່ນ, ມີໝູຝອຍກັບຫອມຈຽວໂປະໃສ່ທາງໜ້າອີກ. ໄດ້ຄົນລະຫໍ່ຢາຍກັນແບບນີ້ເລີຍ. ຕອນນີ້ທີ່ລົດເຮົາແລ່ນຢູ່ນີ້ ຝົນກໍລືມບອກເລີຍວ່າເປັນຊ່ວງເວລາຕອນເຊົ້າເນາະທຸກຄົນ. ແຕ່ວ່າຝົນນີ້ຕື່ນກຽມໂຕຖ້າເອົາເຄື່ອງຂຶ້ນລົດນີ້ກໍຕັ້ງແຕ່ 5 ໂມງເຄິ່ງພຸ້ນແລ້ວ. ພໍດີລຸກມ້ຽນເຄື່ອງຂົນເຄື່ອງໄດ້ໜ້ອຍໜຶ່ງ ລົດກໍມາຮັບ ກໍຂົນເຄື່ອງຂຶ້ນລົດອອກເດີນທາງກັນເລີຍ. ລົດອອກມາໄດ້ໜ້ອຍໜຶ່ງ ປະມານ 8-9 ໂມງ ກໍເລີ່ມພາກັນຫິວເຂົ້າ. ກໍເອົາເຂົ້າທີ່ວ່າເພິ່ນຢາຍໃຫ້ມື້ກີ້ນີ້ແຫຼະ ອອກມາກິນມາຊິມເບິ່ງ. ຝົນຫາກໍຮູ້ວ່າເຂົ້າແຕ່ລະຫໍ່ນີ້ທາງໃນບໍ່ຄືກັນ. ຫໍ່ນີ້ທີ່ໄດ້ມານີ້ເປັນເຂົ້າໜຽວທີ່ວ່າເພິ່ນເອືອບເກືອ ກະໂຮຍໝູຝອຍກັບຖົ່ວດິນມາ, ມີຫອມຈຽວໄວ້ໃຫ້ໃສ່ອີກຢູ່ກ້ອງຖົງຢາງໂຕນີ້. ກິນໄປກະເຄັມໆມັນໆດີທຸກຄົນ. ແຕ່ວ່າຄືຝົນນີ້ຢ້ານບໍ່ແລ້ວຄາບ ກະເອົາແນວກິນທີ່ວ່າໂຕເອງກຽມໄວ້ຕັ້ງແຕ່ມື້ຄືນມາບ່າຍກິນ. ຝົນກະປີ້ງຊີ້ນຕຳແຈ່ວໜຶ້ງເຂົ້າໄວ້ຕັ້ງແຕ່ມື້ຄືນ. ຫິວເຂົ້າຂຶ້ນລົດມາແບບນີ້ໄດ້ບ່າຍພໍມີແຮງ. ພວກເຮົາຂີ່ລົດເດີນທາງມາກະຊິມີການຈອດລົດເປັນໄລຍະໆ ເພື່ອໄດ້ພັກຢຽດແຂ້ງຢຽດຂາ ແລະກະເຂົ້າຫ້ອງນ້ຳຫ້ອງໃນ. ຕອນຢູ່ໃນລົດຄືວ່າຮ້ອນໆເອົ້າໆ ບໍ່ໜາວ, ແຕ່ວ່າບາດລົງລົດມານີ້ເສື້ອຝົນໜາໆຈັ່ງຊີ້ນີ້ກໍຍັງເອົາບໍ່ຢູ່ເດ້ຫັ້ນທຸກຄົນ, ລົມນະເຢັນແຮງ. ຫຼັງຈາກທີ່ລົງໄປຢຽດແຂ້ງຢຽດຂາມາ ກໍຖືກເຊີໄພກັບທຸກຄົນ. ແມ່ຝົນໂທຄ້າງສາຍໄວ້ ແຖມມີວິດີໂອຄໍອີກ. ຕອນນັ້ນກໍໃຈເຕັ້ນໆ ຕຸ່ມໆຕ່ອມໆ ແຕ່ວ່າກໍບໍ່ໄດ້ຮັບໂທລະສັບເພິ່ນ. ດຽວຖ້າສວຍໆໜ້ອຍໜຶ່ງຈຶ່ງຕົວະແມ່ເອົາວ່ານອນ. ຝົນນີ້ຊິຜີບາບບໍ່ນໍທຸກຄົນ. ຫຼັງຈາກທີ່ເຮົາຢຸດລົດພັກມື້ກີ້ເທື່ອໜຶ່ງ, ໂຊເຟີກະແລ່ນຍາວແລ່ນຕົງ ຢຽບຄັນເລັ່ງໄປຮອດດ່ານເລີຍ. ສ່ວນໜ້າທີ່ຂອງຝົນກໍຄືນອນຍາວຕໍ່ໄປ. ແລ້ວກະຄັນບໍ່ນອນນີ້ກໍບໍ່ໄດ້ອີກເດ້ຫັ້ນທຸກຄົນ. ຄັນຂຶ້ນລົດມາ ຄັນບໍ່ນອນນີ້ວິນຫົວຂະໜາດເລີຍ. ຕອນນີ້ຂີ່ລົດມາໄດ້ຫຼາຍຊົ່ວໂມງເຕີບ ກໍມາຮອດດ່ານແລ້ວ. ຈາກທີ່ຕອນນັ້ນເຮົາຈອດລົດເຂົ້າຫ້ອງນ້ຳແມ່ນຕອນ 12 ໂມງ, ຕອນນີ້ 4 ໂມງແລງ ພໍດີຮອດດ່ານ ກຽມໄປຈ້ຳປຶ້ມພາສະປອດຂ້າມດ່ານກັນ. ຕອນນີ້ອາກາດຢູ່ດ່ານກໍຄືໂຄດໜາວເລີຍ, ໃສ່ເສື້ອອີກຊັ້ນໜຶ່ງມາແລ້ວ ແຕ່ວ່າເອົາບໍ່ຢູ່. ຝົນມີເສື້ອອີກໂຕໜຶ່ງຢູ່ໃນລົດໃດ໋ ແຕ່ວ່າເອົາບໍ່ທັນ. ຕອນທີ່ວ່າຄຶດໄດ້ວ່າໜາວແຮງໆ ລົມພັດມາແຮງໆ ແມ່ນລົດເພິ່ນໄດ້ເອົາເຂົ້າໄປກວດລຽບຮ້ອຍແລ້ວ. ຝົນນີ້ກໍນັ່ງຖ້າຢູ່ນອກເຂົ້າເມົ້າ. ສ່ວນນ້ອງໆນີ້ກໍເປັນນ້ອງໆທີ່ນອນຫ້ອງດຽວກັນກັບຝົນ, ພາກັນກຽມເຄື່ອງກຽມຂອງກິນມາ. ນ້ອງເພິ່ນກໍທັງນັ່ງຖ້າ ແລ້ວກໍທັງເຕີມພະລັງໄປພ້ອມ. ເພິ່ນວ່າໃຊ້ເວລາໃຫ້ເປັນປະໂຫຍດ. ສ່ວນຝົນມາແກະເບິ່ງເຂົ້າໂຊຍທີ່ວ່າເພິ່ນເອົາໃຫ້ມາ ເຈີຫໍ່ນີ້ກໍຕ່າງໝູ່. ໂຕສອງຫໍ່ມື້ກີ້ນີ້ວ່າເປັນໂຕເຄັມ, ແຕ່ວ່າຫໍ່ນີ້ນີ້ເປັນໂຕຫວານ. ລົດຊາດຄ້າຍໆເຂົ້າໜຽວມູນບ້ານເຮົາ, ເປັນລົດຊາດຫວານມັນ, ມີໝາກພ້າວອ່ອນອີກ, ຫໍ່ໝາກງາອີກບາດໜຶ່ງ ແຊບຄັກ. ແຕ່ພັດວ່າແບບນີ້ພັດມີຫໍ່ດຽວອີກໄດ໋ຫັ້ນນະ. ບໍ່ຮູ້ວ່າຜູ້ໃດໄດ້ກິນແລ້ວ, ແຕ່ວ່າຈຸຝົນຊອກໄປຊອກມານີ້ມີແຕ່ຫໍ່ດຽວ. ກິນເຂົ້ານັ່ງຖ້າໄດ້ໜ້ອຍໜຶ່ງກໍໄດ້ເວລາຂ້າມດ່ານແລ້ວ. ໃກ້ ມຈ ຊິ ໄດ້ຮອດບ້ານແລ້ວທຸກຄົນ. ເບິ່ງແຕ່ຄວາມວ່າດີໃຈຫຼືບໍ່ດີໃຈນີ້ໃຫ້ເບິ່ງໂລດ. ເມື່ອຍສ່ຳໃດກໍສູ້ກໍອົດເອົາເພື່ອຮອດບ້ານ. ບັນຍາກາດໃນລົດຕອນນີ້ກໍຄື ປາດ ມາເບິ່ງມຸມນີ້ແຮງເຄື່ອງບັກຫຼາຍໆ. ອັນທີ່ເຫັນຝົນວ່ານັ່ງຢູ່ນີ້ຫັ້ນລະແມ່ນເມື່ອຍນອນຢູ່ເທິງຫັ້ນແລ້ວທຸກຄົນ. ມັນມີບ່ອນພໍນັ່ງຢູ່ທາງກາງນີ້ໄດ້ ກໍເລີຍວ່າມານັ່ງພັກໜ້ອຍໜຶ່ງ. ແຕ່ວ່າເບິ່ງໄປເບິ່ງມາ ຖ່າຍຈາກມຸມນີ້ນີ້ເບິ່ງບໍ່ໄດ້ເລີຍ. ສະພາບຕອນນີ້ກໍຄືອ່ອນລ້າແຮງ. ຫຼັງຈາກທີ່ອອກຈາກດ່ານຂ້າມດ່ານມາເບື້ອງລາວແລ້ວ ເຮົາກໍຂີ່ລົດມຸ່ງຕົງກັບເມືອນະຄອນຫຼວງເລີຍ. ຫຼັງຈາກທີ່ວິດອອກມາຈາກດ່ານຕອນປະມານ 6 ຫາ 7 ໂມງ, ຕອນນີ້ 9 ໂມງກໍມາຂໍເຕີມພະລັງ. ຄັນມາຮອດລາວນີ້ ສິ່ງທີ່ຫ້າມພາດໃນການກິນມື້ແລກຂອງຝົນນັ້ນກໍຄືເຂົ້າປຽກທຸກຄົນ. ເປັນອາຫານເວລຄັມກັບບ້ານຂອງຝົນໄດ້ເປັນຢ່າງດີເລີຍ. ເມນູນີ້ກໍຄືຍົກໃຫ້ທັງໃຈທີໜຶ່ງ. ເຕີມພະລັງແລ້ວ ໜັງທ້ອງເຄັ່ງໜັງຕາຍານ. ບາດນີ້ກໍມຸ່ງຕົງຈາກຫຼັກ 20 ສູ່ນະຄອນຫຼວງແບບບໍ່ຈອດພັກເລີຍ. ແຕ່ປະເດັນກໍຄືກ່ອນຊິຮອດນະຄອນຫຼວງ ສອງເອື້ອຍນ້ອງເຮົາເກືອບເອົາຊີວິດບໍ່ລອດ. ບໍ່ຢາກເວົ້າ ບໍ່ຢາກເລົ່າ ໃຫ້ພາບມັນບັນຍາຍເອົາເອງ. ສຸດທ້າຍກໍມາຮອດຄິວແບບລອດລົ້ມລອດຕາຍ. ເບິ່ງສະພາບຂອງຕົວເອງຕອນນີ້ນີ້ກໍຄືເບິ່ງບໍ່ໄດ້ເລີຍ ທັງຈືດ ທັງຊືດ ທັງເຫຼືອງ. ຫົວກະຫຍຸ້ງກະຫຍອງ ຮັບສະພາບຕົວເອງຕອນນີ້ຈົນບໍ່ໄດ້. ພວກຝົນມາຮອດຄິວຕອນນີ້ກໍປະມານ 1 ໂມງຫາ 2 ໂມງກາງຄືນເນາະທຸກຄົນ. ມາຮອບນີ້ຖືວ່າລົດແລ່ນໄວເຕີບ ເພາະວ່າປົກກະຕິນີ້ປະມານ 3 4 ໂມງເຊົ້າພຸ້ນໃດ໋ຈຶ່ງຈະຮອດ, ແຕ່ວ່າຊຸດນີ້ມາຮອດມາໄວກ່ອນ 1 ຫາ 2 ຊົ່ວໂມງເລີຍ. ມາຮອດແລ້ວກໍພາກັນຂົນເຄື່ອງລົງ, ເຄື່ອງຝົນບໍ່ຫຼາຍດອກທຸກຄົນ ປະມານນີ້ເລີຍ. ບໍ່ແມ່ນແຕ່ຂອງຝົນຜູ້ດຽວເດີ ອັນນີ້ສອງຄົນລວມກັນໄດ້ກອງນີ້ນະ. ຈາກທີ່ຂົນເຄື່ອງຂົນຫຍັງແລ້ວແລ້ວ ກັບມາຮອດເຮືອນ ອັນທີ່ວ່າຈະເຊີໄພຣສ໌ແມ່ ພາດວ່າຖືກລາວເຊີໄພຣສ໌ກັບຝົນ ຍ້ອນວ່າແມ່ຝົນຫັ້ນນະເປັນໄຂ້ຈົນວ່າໄດ້ໄປໂຮງໝໍ. ຕອນນີ້ທີ່ຝົນຖ່າຍມາໃຫ້ເບິ່ງນັ້ນກໍຄືໄປໂຮງໝໍກັບມາແລ້ວ ເອົາໄປເອົາມາຖືກແມ່ເຊີໄພຣສ໌ກັບຊ້ຳ. ເຈົ້າວ່າຫຍັງ? ລາວວັນທີ 21. ທີ່ຈິງວ່າວັນທີ 9. ມີຄົນມາຖາມອີກ. ມັນໃຜມາຖາມ? ວັນທີ 21 ຖາມຄຳຜົວ. ສຸດທ້າຍແມ່ຝົນມາເລົ່າສູ່ຟັງວ່າ ອາຝົນຫັ້ນນະມາຖາມເພິ່ນອີກໃດ໋ ວ່າຝົນນີ້ກັບມື້ໃດ. ແມ່ຝົນກໍຕອບວ່າຝົນກັບທີ 20 ຫາ 21 ທີ່ຈິງແລ້ວຝົນກັບທີ 18 ອາຝົນມາຫົວວ່າແມ່ຝົນຫັ້ນນະຖືກຕົວະວ່າຊັ້ນ. ສະຫຼຸບວ່າເທື່ອນີ້ທີ່ຈະກັບມາເຊີໄພຣສ໌ແມ່ ໄປເອົາມາແມ່ນແມ່ເຊີໄພຣສ໌ກັບໜັກກວ່າເກົ່າ. ການເດີນທາງຂອງຝົນກັບມາເຊີໄພຣສ໌ແມ່ ຖືວ່າສຳເລັດເຄິ່ງໜຶ່ງ ບໍ່ສຳເລັດເຄິ່ງໜຶ່ງ. ດຽວຕອນຕໍ່ໄປຈະເປັນຈັ່ງໃດ ກັບມາຮອດລາວແລ້ວຊິພາທຸກຄົນໄປໃສເຮັດຫຍັງແດ່ ຝາກທຸກຄົນຕິດຕາມຝົນເດີ. ຫວັງວ່າທຸກຄົນທີ່ຮັບຊົມຮັບຟັງວິດີໂອຂອງຝົນຈະມີຄວາມສຸກ ແລະ ເອັນຈອຍໄປນຳຄລິບວິດີໂອຝົນນະ. ແລ້ວເຈີກັບຝົນໃໝ່ໃນຄລິບໜ້າ. ບາຍບາຍ.